ອະລະຫະໂຕ ສຳມາສຳພຸດທັດສະ. ສຸດທິນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສະວະຂະຍາວະຫັງ ນິບພານະສັງຂະຕັງ ໂຫຕຸ ອະນາຄະເຕ ກາເລ. ວັດຖຸທານ ທີ່ພວກຂ້ານ້ອຍໄດ້ໃຫ້ດີແລ້ວ ຂໍຈົ່ງໃຫ້ເປັນວັດຖຸທານອັນບໍລິສຸດ ເຖິງຄວາມສິ້ນໄປແຫ່ງອາສະວະກິເລດ ເຄື່ອງດອງສັນດານ ຂໍຈົ່ງໃຫ້ເຖິງພະນິບພານໃນອະນາຄົດຕະການເບື້ອງໜ້ານັ້ນເທີນ. ອິມານິ ມະຍັງ ພັນເຕ ບິນລະປະຕານິ ພັດຕານິ ສະປະລິວາລານິ ພິກຂຸສັງຄັດສະ ໂອໂນຊະຍາມະ. ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ບິນລະປະຕານິ ພັດຕານິ ສະປະລິວາລານິ ປະຕິຄັນຫາຕຸ ອັມຫາກັງ ເຈວະ ມາຕາປິຕຸ ອາທິນັນຈະ ຍາຕະການັງ ທີຄະລະຕັງ ຫິຕາຍະ ສຸຂາຍະ. ຂ້າແລະທ່ານພະສົງສາມະເນນຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ຊຶ່ງເຂົ້າບິນທະບາດ ພັດຕາຫານ ພ້ອມທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ຂອງພວກຂ້ານ້ອຍ ຖວາຍແດ່ພະພິກຂຸສົງສາມະເນນ. ຂໍພະພິກຂຸສົງສາມະເນນຈົ່ງຮັບ ເພື່ອປະໂຫຍດ ເພື່ອຄວາມສຸກ ແລະ ຄວາມຈະເລີນ ແກ່ພວກຂ້ານ້ອຍທັງຫຼາຍ ສິ້ນກາລະນານເທີນ. ຂໍອຸທິດສ່ວນບຸນກຸສົນ ຜົນບຸນສ່ວນນີ້ ຈົ່ງໄປຮອດໄປເຖິງ ເຈົ້າທີ່ເຈົ້າທານ ເຈົ້າແມ່ທໍລະນີ ເຈົ້າກຳນາຍເວນ ແລະ ດວງວິນຍານຂອງປິຍະຊົນ ຄົນຜູ້ມີພະຄຸນ ເທວະບຸດເທວະດາ ພະຍາອິນ ພະຍາພົມ ພະຍາຍົມມະລາດ ແລະ ທ້າວຈາຕຸໂລກະບານທັງສີ່ ສັບພະສັດທັງຫຼາຍ ທີ່ວຽນວ່າຍຕາຍເກີດ ໃນຊາດພົບໃດກໍດີ ເບື້ອງບົນແຕ່ພົມມະໂລກລົງມາ ເບື້ອງຕ່ຳແຕ່ອະເວຈີຂຶ້ນມາ ເບື້ອງຂວາງຕະຫຼອດອະນັນຕາຈັກກະວານເປັນຂອບ ອັນມີບິດາມານດາ ສາມີພັນລະຍາ ບຸດຕີບຸດຕາ ຄູອຸປັດຊາອາຈານເປັນຕົ້ນ ແລະ ຍາດຕິພີ່ນ້ອງທີ່ລ່ວງລັບໄປແລ້ວນັ້ນ ຂໍໃຫ້ມາຮັບເອົາຍັງສ່ວນບຸນກຸສົນ ທີ່ຍາດຕິພີ່ນ້ອງໄດ້ອຸທິດ ຕິດໃຫ້ຢູ່ນີ້ ຖ້າໄດ້ຮັບແລ້ວ ຂໍໃຫ້ດວງວິນຍານຂອງພວກທ່ານ ຈົ່ງໄປສູ່ສຸຄະຕິເທີນ. ຖ້າຫາກຍັງຕົກທຸກ ຂໍໃຫ້ພົ້ນຈາກທຸກ. ຖ້າເຖິງສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ພະນິບພານ ໃນອະນາຄົດຕະການເບື້ອງໜ້ານັ້ນເທີນ. ສາທຸ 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 ອະນຸໂມທາມິ ສາທຸ. ດັນຂອງແດ່ສາມບາດ ແລ້ວແລ້ວ. ດຽວກັນ. ສາທຸ ສາທຸ ສາທຸ. ອະທິກັນນະຍານັງ ມັດສິກັນນະຍານັງ ປະລິໂຍສະນະກັນນະຍານັງ ສັດທັງ ສັບພະຍັນຊະນັງ ເກວະລະປະລິປຸນນັງ ປະລິສຸດທັງ ພົມມະຈາລິຍັງ ປະກາເສຕະໂນ ອຸກາສະ ອາລາທະນັງ ກະໂຣມະ ສາທຸ. ຕໍ່ໄປຟັງເທດ ວິລະສາພິເສດ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະໂຕ ເອກັດສະມິງ ເກລະສະ ສະມະເຍ ຄັດຖາຕະວະຕິງສະພະວະເນ ວິຫະຣະໂຕ ປະເຣສັນຕະກະມູລັງ ຫິວັນທຸກັມພະລະສີລາສະເນ ນິສິດທິຕິ. ພຸດທັດສະ ທະໂວ ດູລະສັບປຸລິສະ ເຈົ້າທັງຫຼາຍ ກິລະດັ່ງໄດ້ຍິນມາ ເອກັດສະມິງ ສະມະເຍ ໃນສະໄໝໜຶ່ງ ສັດທາ ອັນວ່າສັບພັນຍູເຈົ້າແຫ່ງເຮົາ ຕົນປະເສີດກວ່າຄົນ ແລະເທວະດາທັງຫຼາຍ ກໍສະເດັດປະທັບນັ່ງຢູ່ເໜືອຫີນບັນທຸກຳປະລະສີລາອານ ແຖບເຄົ້າໄມ້ບາລິກາສາດ ໃນສະຫວັນຊັ້ນດາວະດຶງ ຈຶ່ງໄດ້ເທດສະໜາອະພິທຳມະເຈັດຄຳພີແກ່ເທວະດາທັງຫຼາຍ ອັນມີສິລິມະຫາມາຍາເທວະບຸດເປັນປະທານ ເພື່ອໃຫ້ບັນລຸທຳມະວິເສດ ເຊິ່ງມີມັກຜົນ ແລະນິບພານເປັນຕົ້ນ. ອັນຖ້າໃນກາລະເມື່ອນັ້ນ ຍັງມີເທວະບຸດຕົນໜຶ່ງຊື່ວ່າ ສຸປະຕິດຖິຕາເທວະບຸດ ເປັນຜູ້ມີລິດເດຊາອານຸພາບຍິ່ງນັກ ໄດ້ສະເຫວີຍທິບສົມບັດໃນວິມານຄຳຫຼັງໜຶ່ງ ໃນສະຫວັນຊັ້ນດາວະດຶງ ທີ່ນັ້ນກໍມີແລ. ສ່ວນວ່າສຸປະຕິດຖິຕາເທວະບຸດຕົນນັ້ນ ກໍບໍ່ຮູ້ສະພາວະອັນຈັກໝົດຈັກເສຍແຫ່ງອາຍຸຕົນນັ້ນແລ. ອັນທະໂຂ ໃນກາລະຄັ້ງນັ້ນ ຍັງມີເທວະບຸດອີກຕົນໜຶ່ງຊື່ວ່າ ອາກາສະຈາລິນີເທວະບຸດ ເປັນຜູ້ຮູ້ຈັກຍັງສະພາວະອັນຈັກໝົດຈັກສຽງອາຍຸແຫ່ງສຸປະຕິດຖິຕາເທວະບຸດດັ່ງນັ້ນ ຈຶ່ງໄປບອກເຫດແກ່ສຸປະຕິດຖິຕາເທວະບຸດວ່າດັ່ງນີ້ ຜູ້ມາລິສາດຸລາຕົນເຈົ້າຜູ້ຫາທຸກບໍ່ໄດ້ ໃນວັນຖ້ວນເຈັດນີ້ ເຈົ້າກູກໍຈັກຈຸຕິຕາຍຈາກສະຫວັນເທວະໂລກທີ່ນີ້ແລ້ວ ຈັກໄດ້ໄປບັງເກີດໃນອະເວຈີນະລົກ ໄດ້ສະເຫວີຍທຸກໃນນະລົກມາກວ່າແສນປີນັ້ນແລ. ດູລາເທວະບຸດ ຄັນວ່າເຈົ້າກູຈັກຕາຍຈາກອະເວຈີນະລົກນັ້ນແລ້ວ ສ່ຳເລົາຈັກໄດ້ໄປເກີດເປັນສັດເດຍລະສານເຈັດຈຳພວກໃນຊາດ ເປັນສັດນັ້ນແລສິ່ງແລ 500 ຊາດ. ສ່ວນວ່າສຸປະຕິດຖິຕາເທວະບຸດ ເມື່ອຮູ້ເຫດອັນບໍ່ດີນັ້ນແລ້ວ ກໍມີຫົວໃຈອັນສັ່ນໄຫວໄປມາ ແລ້ວກໍສົບເສົ້າເຫງົາຢູ່ທີ່ນັ້ນ ແລ້ວກໍຄະນຶງໃນໃຈວ່າ ອຸປັດທະວະອົດຕາຍ ອັນມີສະພາວະປານນີ້ ເກີດນີ້ແກ່ເຮົາສັດນີ້ແລ້ວ ຈັກມີ ມີສິ່ງອັນໃດ ແລະ ບຸກຄົນໃດຈະເປັນທີ່ຈັກທີ່ເພິ່ງແກ່ໄດ້ນີ້ຈະນໍ ນ້ອຍບໍ່ນານເທົ່າໃດ ທ່ານກໍມາເຫັນບຸບພະນິມິດຫ້າປະການບັງເກີດມີແກ່ຕົນ ກ່າວຄືວ່າ ຜ້າທິບເຄື່ອງຊົງກໍໝົນໝອງເສຍໜຶ່ງ, ດອກໄມ້ທິບກໍເປັນອັນຫ່ຽວແຫ້ງເສຍໜຶ່ງ, ເຫື່ອ ແລະ ໄຄໃນເນື້ອຕົນກໍໄຫຼອອກໜຶ່ງ, ທີ່ຢູ່ທີ່ນອນກໍເປັນອັນຮ້ອນຍິ່ງນັກໜຶ່ງ, ຄັນທະລົງຜ້າສະໄບເຂົາກໍຍິ່ງຮ້ອນກະວົນກະວາຍໜຶ່ງ. ເມື່ອບຸບພະນິມິດຫ້າປະການນີ້ປາກົດເກີດມີແກ່ເທວະບຸດ ແລະ ເທວະດາອົງໃດ, ເທວະບຸດ ແລະ ເທວະດາອົງນັ້ນກໍຈະຕັ້ງຈຸຕິຕາຍຈາກສະຫວັນເທວະໂລກໂດຍທ່ຽງແທ້, ບໍ່ຕ້ອງສົງໄສ. ສ່ວນວ່າສຸປະຕິດຖິຕາເທວະບຸດໄດ້ຮູ້ເຫດດັ່ງນັ້ນແລ້ວ ບໍ່ຢາກໄປສະເຫວີຍຜົນກຳອັນຊົ່ວຮ້າຍ, ຈຶ່ງເຂົ້າໄປສູ່ສຳນັກຂອງພະຍາອິນໄວ້ ແລ້ວກໍນັ່ງຢູ່ທີ່ສົມຄວນແຫ່ງຕົນ, ຈື່ຄຳໄວ້ເຫດຮ້າຍຕ່າງໆໃຫ້ຮູ້ແລ້ວ. ຂໍເຈົ້າກູຈົ່ງເປັນທີ່ຈັກທີ່ເພິ່ງແກ່ຜູ້ຂ້າແດ່ກໍຂ້າເຖີດ. ສັກໂກ ອັນວ່າພະຍາອິນ ຄັນໄດ້ຟັງຍັງຄຳຂອງສຸປະຕິດຖິຕາເທວະບຸດນັ້ນແລ້ວ ຈຶ່ງກ່າວວ່າ ຂຶ້ນຊື່ວ່າຄວາມຕາຍເຖິງເຮົາຜູ້ເປັນໃຫຍ່ໃນສະຫວັນຊັ້ນດາວະດຶງ ກໍຈຶ່ງຢູ່ທຽນຍ່ອມ ແຕ່ບໍ່ອາດຈະຫ້າມ ແລະ ຕ້ານທານຄວາມຕາຍຂອງທ່ານໄດ້ແລ. ຂໍເວັ້ນໄວ້ແຕ່ພະສັບພັນຍູເຈົ້າອົງດຽວເທົ່ານັ້ນແລ ທີ່ຈະເປັນທີ່ຈັກທີ່ເພິ່ງແກ່ສັດຕະວະໂລກທັງມວນໄດ້. ບັດນີ້ ສັດຖາ ອັນວ່າພະສັບພັນຍູເຈົ້າແຫ່ງເຮົາກໍປະທັບຢູ່ເໜືອຫີນບັນທຸກຳພະລະສີລາອານ ແທບເຄົ້າໄມ້ປະລິກາສານ ຖ້າທ່ານຢາກຈະລະງັບໂພຍໄພອົນຕາຍແລ້ວ ຈົ່ງຈັດແຈງແຕ່ງເຄື່ອງກິລິຍາບູຊາ ດອກໄມ້ທູບທຽນ ຄັນທະໂລກຂອງຫອມ ເຮົາຈະພາໄປເຝົ້າພະພຸດທະເຈົ້າ ເພື່ອຈະໄດ້ທູນຖາມເຊິ່ງເຫດຮ້າຍຂອງທ່ານຕໍ່ພະອົງ ແລ້ວກໍຈັກໄດ້ເປັນທີ່ປັງທີ່ເພິ່ງໃນກາລະບັດນີ້ແລ້ວ. ສ່ວນວ່າສຸປະຕິດຖິຕາເທວະບຸດ ຄັນໄດ້ຟັງຍັງຄຳຂອງພະຍາອິນດັ່ງນັ້ນ ຈຶ່ງໄດ້ຈັດແຈງແຕ່ງເຄື່ອງກິລິຍາບູຊາຕາມຄຳສັ່ງແລ້ວ. ສັກໂກ ອັນວ່າພະຍາອິນກໍໄດ້ນຳພາສຸປະຕິດຖິຕາເທວະບຸດໄປເຝົ້າພະພຸດທະເຈົ້າ. ຄັນໄປເຖິງແລ້ວກໍໄດ້ເຂົ້າໄວ້ນັ່ງຢູ່ທີ່ຄວນສ່ວນຂ້າງໜຶ່ງແລ້ວ ຂາບທູນເຫດຮ້າຍທັງຫຼາຍໃຫ້ພະພຸດທະເຈົ້າຮູ້ໂດຍຕະຫຼອດ. ຄັນແລ້ວພະຍາອິນກໍໄດ້ຂາບທູນໃຫ້ພະພຸດທະເຈົ້າຊົງສຳແດງຍັງບຸບພະກຳຂອງສຸປະຕິດຖິຕາເທວະບຸດວ່າ ພະຄະວາ ອັນວ່າພະພຸດທະເຈົ້າຕົນເຮົາຜູ້ປະເສີດກໍໄດ້ສຳແດງຍັງບຸບພະກຳຂອງສຸປະຕິດຖິຕາເທວະບຸດວ່າດັ່ງນີ້ ມະຫາລາຊາ ຕຸລາມະຫາລາດ ໃນກາລະເມື່ອກ່ອນ ສຸປະຕິດຖິຕາເທວະບຸດຕົນນີ້ ເປັນຜູ້ມີຄວາມປະໝາດເຫັນຜິດ ເປັນນາຍພານເນື້ອ ໄດ້ລັກເອົາລູກນົກໜີຈາກພໍ່ແມ່ແລ ມີຈິດໃຈແຂງກະດ້າງ ຂ້າພໍ່ຕີແມ່ ແລະ ດ່າສະມະນະຊີພາມ ບໍ່ເຄົາລົບຢຳເກງພະພິກຂຸສົງຜູ້ໄປຫາມາສູ່ ເຖິງເຫັນຢູ່ກໍເຮັດດັ່ງບໍ່ຮູ້ບໍ່ເຫັນນັ້ນແລ. ຍ້ອນຜົນກຳອັນນີ້ ສຸປະຕິດຖິຕາເທວະບຸດຈຶ່ງໄດ້ຈັກໄປບັງເກີດໃນນະລົກ ສະເຫວີຍຜົນກຳໃນນະລົກປະມານ 100,000 ປີ. ຄັນພົ້ນຈາກນະລົກແລ້ວ ກໍຈັກໄດ້ໄປບັງເກີດເປັນສັດເດຍລະສານເຈັດຈຳພວກ ຄືວ່າ ເປັນຫົງ ເປັນແຮງ ເປັນເຕົ່າ ເປັນໝູ ເປັນໝາ ເປັນຄົນຫູໜວກ ແລະ ຕາບອດ ແລະ ສິ່ງລະ 500 ຊາດ ໂດຍວິບາກແຫ່ງອະກຸສົນກຳທີ່ສຸປະຕິດຖິຕາເທວະບຸດໄດ້ກະທຳມານີ້ແລ. ມະຫາລາຊາ ຂໍມະຫາລາຈົ່ງຮູ້ຜົນກຳຂອງສຸປະຕິດຖິຕາເທວະບຸດ ດັ່ງກ່າວມາດ້ວຍປະການດັ່ງນີ້ແລ. ສັກໂກ ອັນວ່າພະຍາອິນເມື່ອໄດ້ຟັງຍັງບຸບພະກຳຂອງສຸປະຕິດຖິຕາເທວະບຸດດັ່ງນີ້ແລ້ວ ຈຶ່ງຂາບທູນໄວ້ພະສັບພັນຍູເຈົ້າວ່າ ອັນໃດແລຈັກເປັນທີ່ຈັກທີ່ເພິ່ງທີ່ຮັກສາ ແລ ບໍ່ໃຫ້ເທວະບຸດຕົນນີ້ມີອາຍຸ ໃຫ້ເທວະບຸດຕົນນີ້ມີອາຍຸໝັ້ນຍືນ ກໍຂ້າຈາພະຄະວາ. ອັນວ່າພະສັບພັນຍູເຈົ້າກ່າວວ່າດັ່ງນີ້: ມະຫາລາຊາ ດູລາມະຫາລາດ ເອໂກ ທຳໂມ ຍັງມີທຳດົງໜຶ່ງ ຊື່ວ່າ ອຸນນາສະວິໄສໂຍ ນາມະ ຊື່ວ່າ ອຸນນາສະວິໄສ ເປັນທຳອັນອຸດົມຍິ່ງ ຈຶ່ງໃຫ້ເທວະບຸດຕົນນີ້ຮຽນເອົາທຳດົງນີ້ໃຫ້ໄດ້ຈຳຈື່ໄວ້ ແລະ ປະຕິບັດດ້ວຍກາຍ ວາຈາ ແລະ ໃຈໃຫ້ບໍລິສຸດເຖີດ ກໍຈັກເປັນທີ່ຈັງທີ່ເພິ່ງ ຫາກບໍ່ໃຫ້ຕາຍໃນວັນທຸນເຈັດນີ້ນັ້ນແລ. ພະຄະວາ ອັນວ່າພະສັບພັນຍູເຈົ້າກໍສຳແດງຍັງຄາຖາອຸນນາສະວິໄສວ່າດັ່ງນີ້: ອັດຖິ ອຸນນາສະວິໄສໂຍ ທຳໂມ ໂລເກ ອະນຸດຕະໂລ ສັບພະສັດຕາ ຫິຕັດຖາຍະ ຕັງ ຕະວັງ ຄະນະເຫ ເທວະເຕ ປະລິວັດເສ ລາຊະທັນເຕ ອະມາມຸດເສຫິ ປະວະເກ ພະຍາເຄ ນາເຄ ວິເສ ພູເຕ ອາກາລະມະລະເນນະວາ ສຳພັດສະມະມະລະນະມຸດໂຕ ທາເປຕະວາ ກາລະມະລິຕັງ ຕັດເສວາ ອານຸພາເວນະ ໂຫນຕຸ ເທໂວ ສຸຂີ ສັດຖາ ສຸດທະສີລັງ ສະມາທາຍະ ທຳມັງ ສຸຈະລິຕັງ ຈະເລ ຕັດເສວາ ອານຸພາເວນະ ໂຫນຕຸ ເທໂວ ສຸຂີ ສັດຖາ ລິຂິຕັງ ຈິນຕິຕັງ ປຸດສັງ ທະລະນັງ ວັດຈະນັງ ຄະລຸງ ເຕສັງ ເທສະນັງ ສຸຕະວາ ຕັດສະ ອານຸປະວັດສະຕິຕິ. ເອົາ ເຊີນກັນເທດ. ໂຍມແມ່ບົວຈັນ ໂຍມແມ່ ອັນນີ້ ພະວໍ ພະວໍ ຕັ້ງພີ້ ພະວໍ ຕັ້ງກັນລວມ. ໂຍມແມ່ບົວຈັນໄປເຄນ ໂຍມແມ່ບົວຈັນ ໂຍມແມ່ພູວຽງໄວ້ ໄປເຄນສອງຄົນໄວ້. ບໍ່ ຂຶ້ນໄປເຄນ ຂຶ້ນເຄນຄົນລະເທື່ອໄວ້ ຂຶ້ນໄປເຄນໄປ ໄວ້. ດຽວພະວໍໄປ ໄປເຄນ. ສາທຸ. ຖືວ່າເທດໄປໜຶ່ງກັນກໍຈົບໄປແລ້ວ ຕໍ່ໄປຄາລະວະພ້ອມກັນເດີ. ກາເຍນະ ວາຈານະ ວະ ເຈຕະສະວາ ພຸດເທ ຄຸກຳມັງ ພະຄະຕັງ ມະຍາຍັງ ພຸດໂທ ປະຕິຄັນຫາຕຸ ອາຈະຍັນຕັງ ກາລັນຕະເລ ສັງວະລິຕຸງ ວະ ພຸດເທ. ກາເຍນະ ວາຈານະ ວະ ເຈຕະສະວາ ທຳເມ ຄຸກຳມັງ ພະຄະຕັງ ມະຍາຍັງ ທຳໂມ ປະຕິຄັນຫາຕຸ ອາຈະຍັນຕັງ ກາລັນຕະເລ ສັງວະລິຕຸງ ວະ ທຳເມ. ກາເຍນະ ວາຈານະ ວະ ເຈຕະສະວາ ສັງເຄ ຄຸກຳມັງ ພະຄະຕັງ ມະຍາຍັງ ສັງໂຄ ປະຕິຄັນຫາຕຸ ອາຈະຍັນຕັງ ກາລັນຕະເລ ສັງວະລິຕຸງ ວະ ສັງເຄ. ສາທຸ ພຸດທັນຈະ ທຳມັນຈະ ສັງຄັນຈະ ພະຫຸງສາ ສາຊະຍະມັງຄະລັງ ສາກະຈັງ ອຸກາສາ ອາຣາທະນັງ ກະໂຣມະ ສາທຸ. ວັນນີ້ຈະເປັນວັນສິນແຮມ 15 ຄ່ຳ ເດືອນ 10 ຖືວ່າເວລາຂອງເຮົາກໍຍັງເຫຼືອອີກ 15 ມື້ ຈະໄດ້ລາອອກພັນສາ. ດັ່ງນັ້ນ ຈະວ່າໃນຂະນະນີ້ເຮົາຈະຮູ້ນຳກັນວ່າທຸກຄົນກໍມີພາລະມີງານຫຼາຍ ຊິອອກພັນສາ, ບໍ່ວ່າງານບຸນກະຖິນກໍດີ ບໍ່ວ່າງານບຸນອື່ນໆກໍດີ ອອກຕົນຍາດໂຍມໄດ້ຮ່ວມຈິດຮ່ວມໃຈ ແລະ ສຳຄັນທີ່ສຸດເນາະ ອາຈານມາເລັງເຫັນຄວາມສຳຄັນວ່າປີນີ້ເນາະ ແຕ່ປີກໍຢາກຝືດເຄືອງແດ່ ເຮັດຫຍັງກະລຸກໆດອນໆ ເຮັດຫຍັງກະ ໂດຍສະເພາະຊີວິດຂອງເຮົານີ້ແຫຼະ ເຮັດວິທີໃດເນາະ ຈະມີຄວາມສຸກຄວາມຈະເລີນ ຫຼືວ່າເປັນເກາະປ້ອງກັນ. ບາງຄົນອອກພັນສາກໍ ໂອ້ ຂ້ານ້ອຍຢາກຢູ່ດີມີແຮງເດ້ອາຈານ ແລະ ປີໜ້າຟ້າໃໝ່ກໍຈະເຂົ້າພັນສາພຸ້ນແຫຼະ ປີໜ້າອາຍຸດີມີຄວາມສຸກ. ພະອາຈານກໍເລີຍມາຄິດ ໂອ້ ວ່າ ກໍເລີຍວ່າເຮັດສູດມົນ ກໍວ່າສູດມົນຂໍພອນກ່ອນອອກພັນສາບຸນຜ້າປ່າ ຊິເຮັດໃສ່ວັນທີ 4 ທີ 5 ທີ 4 ທີ 5 ເດືອນ 10 ອອກພັນສາວັນທີ 7 ອອກຕົນຍາດໂຍມທ່ານໃດມີທຽນຄາຫົວຄາຄີງ ມີນ້ຳອົບນ້ຳຫອມ ອາຈານຊິມົນຄູບາອາຈານມາສູດມົນ ມາສູດໃຫ້ 45 ອົງ 45 ສາມຍຸພຸດທະເຈົ້າ 40 ສາມພັນສາພຸດທະເຈົ້າ 45 ພັນສາ ມາສູດໃຫ້ຕົນຍາດໂຍມ ໃຫ້ມາກະນັ່ງເລີຍ ໃຫ້ມາສູດ ໃຜມີທຽນຄາຫົວຄາຄີງແທ້ ແຕ່ບໍ່ແມ່ນສູດສະໝັກເດ້ ສູດເສີມດວງ ເສີມບາລະມີ ຕໍ່ອາຍຸ ເຫັນບໍ່? ຊິສູດຫາກັນລະຄືຄູບາທອງດີປະເທດເພິ່ນເຮັດຈັ່ງໃດເນາະ ເທບພະບຸດອົງນີ້ ເທບພະບຸດກໍມີເວລາໝົດອາຍຸຄືກັນເດ້ ອອກຕົນໂຍມໄປຟັງ ເທບພະບຸດເວລາມັນຊິໝົດອາຍຸຈັ່ງໃດ ບ່ອນຢູ່ບ່ອນນອນກໍເປັນຮ້ອນ ກະວົນກະວາຍ ຜ້າທິບ ຖົງສະໄບກໍຮ້ອນວົນວາຍ ດອກໄມ້ກໍຫ່ຽວແຫ້ງ ຫຼຽວໄປທາງໃດກໍບໍ່ມີຄວາມສຸກ ກໍວົນວາຍ ຄືເຮົາຊິອອກພັນສາ ບາງຄົນວຸ່ນວາຍ ໃຈກະວົນກະວາຍ ໂຍມພໍ່ໂຍມແມ່ທັງຫຼາຍເດີ ວັນທີ 4 ນີ້ຊິນິມົນຄູບາອາຈານມາສູດມົນ ເອົາພະອາຈານພຸ້ນແຫຼະ ເອົາລະດັບອາຈານໃຫຍ່ໆມາສູດມົນ ມົນຄາຖາ ສົມມຸດມາສູດເພິ່ນ ມາສູດໃຫ້ເປັນໂຍມໄດ້ເສີມດວງເສີມບາລະມີນຳຊິອອກພັນສາ ກ່ອນພັນສາ ເພາະອອກພັນສາໄປຫຼາຍຢ່າງເດ້ ບາງຄົນ ໂອ້ ຂະນ້ອຍນີ້ ຊ່ວງພັນສາກໍຫາເງິນກໍໄດ້ຢູ່ ຢາກໃຊ້ເງິນໃຊ້ສອຍແຫຼະ ຢາກຢູ່ດີມີແຮງ ຢູ່ກັບລູກກັບຫຼານ ກັບມີເງິນຢູ່ສຸກກາຍສະບາຍໃຈ ກໍມາເຮັດໄດ້ ຕົວນີ້ໂຍມ ເອົາທຽນຄາຫົວຄາຄີງ ຂຽນຊື່ນາມສະກຸນນ້ອຍໆ ນັ້ນນະ ພໍຮັດໃສ່ເຈ້ຍ ຮັດໃສ່ທຽນນະ ຊື່ວັນເດືອນປີເກີດມາພໍໜ້ອຍເດີ ເຮັດໄວ້ກໍດີໃດ ເຮັດໄວ້ກໍດີ ກັນດີກໍແກ່ ເຮັດໄວ້ ຫຍັງກໍມາສົ່ງມາ ຖືນ້ຳອົບນ້ຳຫອມ ແຕ່ງມາ ແຕ່ງມາສະອາດໃຫຍ່ໆ ກໍສູດຄູບາອາຈານ ນັ່ງສູດ ແລ້ວກໍຊິວຽນກັນນຳ ໂອ້ ເຕັມ ເອົາຄູບາໝົດ ຕົວນັ້ນເພິ່ນບໍ່ໄດ້ສູດ ເອົາຄູບາ ເອົາຄູບາ ກໍສູດມົນ ແລ້ວກໍຊິເລືອກເອົາຄູບາທີ່ອັນນັ້ນນີ້ໄດ້ ທີ່ນັ້ນຊິມົນ ເທື່ອຢູ່ໄກໆກໍມີຊິມົນມາ ພຸ້ນແຫຼະ ແລ້ວເທື່ອກໍເປີດພູເຂົາຄວາຍກໍມີຊິມົນມາ ນິມົນເພິ່ນມາ ອັນນັ້ນເອົາ 45 ອົງ ກໍ 4-5 ໂມງນີ້ແຫຼະ ຢືນເບິ່ງເວລາກ່ອນ ເວລານີ້ວັນທີ 4 5 ໂມງ 5 ໂມງ 6 ໂມງ ລວມແທ້ໆກໍວັນເຮົານີ້ ອາດຈະຊ້າເນາະ ຢາກເລດ ຢາກຊ້າຈັກໜ້ອຍກໍ 7 ໂມງໄວ້ແລ້ວ ລາງເທື່ອ ວັນເຮົານະເປັນຈັ່ງຊີ້ ຍັງວ່າ ຮູ້ຈັກພູມອາກາດ ພູມສັນຖານນະ ຊິເລີ່ມໄວ້ນີ້ ບາງຄົນນີ້ບໍ່ມາຮອດວັດເຮົາເລີຍ ນີ້ບໍ່ມາເລີຍ ໄຫວ້ພະໄວໂພດ ບາງຄົນອະທິຖານຈິດເຂົ້າພັນສາເນາະ ວ່າຊິມາໄຫວ້ພະ ທັນແລ້ວບໍ່ທັນ ມື້ໜຶ່ງສອງເທື່ອ ເທື່ອໜຶ່ງສອງເທື່ອແລ້ວບໍ່ມາເລີຍ ກໍເລີຍວ່າ ໂອ້ຍ ກໍເລີຍວ່າ ເອົາ 7 ໂມງຊະ ວັດເຮົາໄຫວ້ພະຈັກຊ້າກໍມື້ລະ ກໍຖືວ່າທັນ ປີນີ້ກໍຮູ້ສຶກວ່າ ອອກຕົນໂຍມມາໄຫວ້ພະຫຼາຍປີນີ້ນະ ຖືວ່າ ແຕ່ກ່ອນເຂົາໄຫວ້ພະ 6 ໂມງເຄິ່ງ 7 ໂມງຍັງຫັ້ນນະ ເນາະ ກໍເລີຍບາງໄປ ບາງໄປ ບັດນີ້ເອົາໃຈເນາະ ບາງເທື່ອຊິໄຫວ້ຮອດ 9 ໂມງ ໄຫວ້ກັນອອກນອນພ້ອມແລ້ວ ຕື່ນມາຈະເມືອ ບາງຄົນກໍເສຍໃຈເດ້ ປີກາຍນີ້ແມ່ອອກເສຍໃຈເດ້ ບໍ່ມາຮອດວັດເຮົາເລີຍ ນ້ຳຕາຂະນ້ອຍ ອະທິຖານຈິດເຂົ້າພັນສາ ວ່າຊິມາໄຫວ້ພະໃນວັດພະອາຈານ 60 ນີ້ ມາຫາ ບາງເພິ່ນຈວນໄຫວ້ກ່ອນ 6 ໂມງເຄິ່ງໄຫວ້ແລ້ວ ຈັ່ງຊີ້ນະເນາະ 7 ໂມງຍັງໄຫວ້ແລ້ວ ບໍ່ມາເລີຍ ເຂດນັ້ນກໍມີໄດ໋ ເຂດທາງທຳເພິ່ນ ແຕ່ທີ່ເຂດທາງທຳນີ້ເທວະດີເດ້ ໄດ້ພິຈາລະນານີ້ ຖ້າເຂດທາງໂລກນີ້ບໍ່ໄດ້ເດ້ ເຂດໃສ່ກັນຂອງເພິ່ນບໍ່ໄດ້ເດ້ ຢ່າໄປຄຽດເດີ ຄຽດທາງທຳສະບາຍ ຄຽດທາງທຳ ເພາະສະນັ້ນ ຈະວ່າໃຫ້ເຮົາທັງຫຼາຍເດີ ເດີ ມາຮ່ວມນຳກັນເນາະ ແລ້ວກະວັນອາທິດ ໃຜມີຕົ້ນກາລະພຶກກໍມາແຫ່ໄດ້ ຂຽນຊື່ນາມສະກຸນ ບ້ານເມືອງແຂວງ ອາຍຸໃສ່ໄດ້ຕົ້ນກາລະພຶກເຮົາກະເດີ ສົມມຸດວ່າອາຍຸເຮົາ 60 ປີ ກໍຈະໃສ່ລະ 60 ພັນ ກໍ 160 ລະວ່າເນາະ ແສນຫົກສິບພັນເນາະ ຂະໜາດຈະແຫ່ຜ້າປ່ານຳກັນກິນ ໃຜບໍ່ມາທັນຕອນວັນທີ 4 ກໍແຕ່ວັນທີ 4 ນີ້ສຳຄັນ ໃຫ້ມາສູດ ມາ ຫ້ມາສູດເພິ່ນເດີ ໂຍມພໍ່ໂຍມແມ່ທັງຫຼາຍ. ອາຍຸຍືນ ຂໍໃຫ້ອາຍຸຍືນຢູ່ນຳກັນເດີ. ອັນນີ້ສູດມົນເດີ ວັນນີ້ເນາະ ແລ້ວໜ້າຈະເຮັດບຸນຜ້າປ່າ ບຸນກະຖິນຂອງເຮົາກໍຍັງບໍ່ໄດ້ແຈ້ງເນາະ ກໍຍັງມີແວ່ວໆຢູ່ ກໍຢູ່ໃກ້ໆແຖວນີ້ແຫຼະ. ເປັນຈັ່ງໃດກໍເຮັດຕາມກຳລັງສັດທາທີ່ມີເດີ ໂຍມພໍ່ໂຍມແມ່ທັງຫຼາຍ. ວັນທີ 5 ວັນອາທິດກໍ ໂອ້ຍ ກໍຊິອອກພັນສາກໍມາແຫ່ແຫຼະ ມີຟ້ອນບໍ່ໄດ້ຫັ້ນ ມື້ຫັ້ນນະ ມີນັກຮ້ອງບໍ່ໄດ້ມາມ່ວນຊື່ນບໍ່ໄດ້ນະ ມື້ຫັ້ນນະ. ອາຈານຊິເອົານັກຮ້ອງພຸ້ນ ແມ່ອອກຄົມຊະນະພຸ້ນນະ ຂໍພອນພະເຈົ້າສຸຄຳ ແລ້ວກໍແມ່ອອກອັນນັ້ນບໍ່ໄດ້ນະ ວັນນັ້ນນະ ແຫ່ຜ້າປ່າກໍມີໂຊສິລະປະສາມຊຸດ ຊຸດຈັ່ງໃດ ຊິເຮັດເລີຍ ເອົາປ້າຍເລີຍ ເພາະວ່າພັດທະນາສັງຄົມພ້ອມ ຊິເຮັດທາງເຂົ້າມາ ທາງເທົ່າໃດກໍອາຈານນີ້ຈັກໄປທາງໃດ ອັນໄປຢູ່ໃສກໍມີແຕ່ທາງເພຕະຫຼອດນະ. ແຕ່ທາງຫຍັງວະ ທາງກໍເຮັດຢູ່ໃດ໋ ທາງນີ້ກໍເພແລ້ວບັດນີ້ນະ ເປັນຂຸມໃຫຍ່ແລ້ວບັດນີ້ນະ. ຈັກໄປທາງຫຍັງ ທາງກໍທາງເຮັດທຸກປີຢູ່ນະ ທາງເພເນາະ ເຮົານະ. ອາຈານໄປຢູ່ວັດໃດຄືກັນ ທາງເພ ຈະເປັນຫຍັງ? ກໍຈະໄປຖາມເທວະດາ ກໍເຮັດທາງຕະຫຼອດເລີຍ ແຕ່ຍັງນ້ອຍກໍເຮັດແຕ່ທາງ ແລ້ວຍັງພໍເລີຍນະ. ກໍເລີຍວ່າບັດນີ້ຊິເຮັດວິທີໃດເນາະ ຈັ່ງວ່າເຮັດສະພານບໍ່ເນາະ ເຮັດລົດໄຟມາເລີຍເນາະ ກວາດອີກເລີຍ. ເອົາ ເພາະສະນັ້ນຈະເດີ ຂໍອະນຸໂມທະນາສາທຸຊົນທັງຫຼາຍ ໃຫ້ເປັນທານແກ້ວ ທານທິບ ທັງ 10 ປະການ ອານິສົງຜົນບຸນວັນນີ້ ຈົ່ງຄ້ຳຈົ່ງຄູນ ຂໍໃຫ້ໝັ້ນຂວັນຍືນເດີ. ຍັງອີກ 15 ມື້ ຊິໄດ້ອອກພັນສາເດີ ແຕ່ບໍ່ລາພະເຈົ້າເດ້. ລາພະເຈົ້າ ຄູບາອາຈານບໍ່ມີແນວສັນເດ້ ອອກຕົນໂຍມເດີ. ບາງຄົນອອກພັນສາລາພະເຈົ້າເລີຍ ໄປເລີຍ ອ້າວ ບໍ່ເຫັນເລີຍ. ພຸ້ນ ເຂົ້າພັນສາ ອ້າວ ແມ່ອອກໄປໃສ? ອ້າວ ຂະນ້ອຍລາພະເຈົ້າ ບໍ່ມາເລີຍ. ໄດ້ມາໄຫວ້ພະສິບເກົ້າຫັ້ນແຫຼະ ຢ່າໄປລາເດີ. ອອກພັນສາເຂົ້າຫາພະເຈົ້າ ດີ ເຂົ້າຫາແລະ ເຂົ້າຫາສາ ເຂົ້າຫາສິນ ເຂົ້າຫາທຳເດີ. ມາຊອງຢາຍໃຫ້ພ້ອມອີກ ເພື່ອຍາດໂຍມພໍ່ໂຍມແມ່ລືມ. ສິນໜ້າ ສິນກໍຢາຍອີກ ຢາຍຕະຫຼອດໄປນີ້ແຫຼະ. ຊອງບ້ານເຮົາເດີ ນີ້ເດີ ຊອງບຸນດີແລະ ໂຍມພໍ່ໂຍມແມ່ໄປເນາະ. ເປັນສິລິມົງຄົນ ເສັດສູດມົນໃຫ້ເລັກໆນ້ອຍໆເນາະ. ເອົາຖືໄປເດີ ບໍ່ຕ້ອງສົ່ງເດີ ບໍ່ຕ້ອງສົ່ງ ຖືໄປກ່ອນ. ມື້ວັນອາດຈະມາສົ່ງ ມື້ອາດຈະມາສົ່ງ ບໍ່ຕ້ອງມາສົ່ງ. ເພິ່ນຊິໄປຕໍ່ຍອດຢູ່ເຮືອນເດ້ ລູກຫຼານມາ ເຂົ້າມາເດີ ລູກໆ ໃສ່ເດີ ມື້ລະ 5,000 ນັ້ນເດ້. ຖ້າສົ່ງມື້ນີ້ ໂຍມແມ່ຊິໃສ່ແຕ່ 5,000 ຊື່ໆ. ເອົາໄປໃສ່ເອງ. ເອົ້າ ກໍໂຍນລູກໄປທຳບຸນລະວ່າ ຫຼານເຮົານີ້ ນີ້ ເພິ່ນຊິສູດເສີມດວງ ເພິ່ນກໍມີນີ້ ເຈົ້າຊິໄດ້ອັນຄຳຄູນນີ້ ໃສ່ນຳພໍ່ນຳແມ່ແດ່ ໃສ່ນຳເອື້ອຍນຳແມ່ປ້າແດ່ ຈັ່ງຊີ້ແຫຼະເນາະ. ອັນນີ້ເນາະ ຈະໄດ້ບຸນເດ້ ໃສ່ມາຜູ້ລະ 5 ລະ 10 ໂອ້ຍ ຫຼາຍເຕີບແລ້ວນະ. ພັດທະນາສັງຄົມເນາະ ອັນນີ້ຊິຖົມແຫຼະ ທາງຕັດໄມ້ກັບເພເປັນຂຸມແລ້ວ ໂອ້ຍ. ເອົາ ອະພອນເດີ ຕໍ່ໄປເດີ ແລະສຳຄັນທີ່ສຸດເນາະ ຂໍໃຫ້ອົງຕົນຍາດໂຍມລະມັດລະວັງ ໄປມາອັນໃດກໍດີ ປັດຈຸບັນນີ້ ໃຫ້ມີສະຕິລະວັງໂຕ ແລະ ເຮັດບ້ານການເມືອງຂອງເຮົາກໍຂໍໃຫ້ລະມັດລະວັງຫັ້ນແຫຼະ ລ້ຽວຊ້າຍລ້ຽວຂວາ ກ່ອນຊິລົງລົດລົງເຮືອກໍດີ ຂໍໃຫ້ມີສະຕິ ແລະ ຂໍໃຫ້ນັ້ນເດ້ ເວົ້າຄວາມຈິງເດີ ຊິແນະນຳໜ້ອຍໜຶ່ງ ກ່ອນຊິຂຶ້ນລົດລົງລົດກໍດີ ຂໍໃຫ້ມີສະຕິ ຫາຍໃຈເຂົ້າກໍພຸດໂທ ຫາຍໃຈອອກພຸດໂທ ຮູ້ຈັກເຕືອນຕົວເອງກ່ອນເດີ ໂຍມພໍ່ໂຍມແມ່ທັງຫຼາຍເດີ ໃຫ້ລະມັດລະວັງທີ່ສຸດ. ປັດຈຸບັນນີ້ ໄປເຮັດທາງໃດກໍດີ ລ້ຽວຊ້າຍລ້ຽວຂວາກໍດີ ໃຫ້ເຮົາເບິ່ງໜ້າເບິ່ງຫຼັງທັງໝົດນັ້ນແຫຼະ ເຮົາຈະມີຄວາມສຸກຄວາມຈະເລີນເດີ. ຕໍ່ໄປຮັບພອນເດີ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະຣະໂສ ຍະຖາ ມະນິ ໂຊຕິຣະໂສ ຍະຖາ. ໂຍ ວິວັດຈັນຕຸ ສັບພະໂລໂກ ວິນັດສັນຕຸ ມາ ເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທັມມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳເດີ. ອັດຖະສິເມ ອາກາສິເມ ຍາຕິມິດຕາ ສະຂາ ຈະເມ ເປຕານັງ ທັກຂິນັງ ທັດສະ ປຸບເພ ກະຕັງ ມະນຸດສານັງ ນະຫິ ຕຸນຍັງ ນະໂສໂກ ວະຍາວັດຍະ ປະລິເທວະນາ ນັນຕັງ ເປຕານັງ ອາຄາຍະ ເອວັງ ນິຍາຕະໂຍ ອາຍັນຈະ ໂຂ ທັກຂິນາ ທິນນາ ສັງຄະເມ ຕິຕາ ທີຄາລະຕັງ ຫິຕາຍະ ສາທານະໂສ ອຸປະກຳປະຕິ ທຳໂມຈະ ອາຍັງ ນິທັດສິໂຕ ເປຕານັງ ປູຊາຈະ ກະຕາ ພິກຂຸນັງ ມານຸປະຕິນັງ ທຸມເມຫິ ປຸນຍັງ ປະສຸຕັງ ປະກັນຕິ ແຜ່ເມດຕາພ້ອມກັນເດີ ສັບເພ ສັດຕາ ອັນວ່າສັດທັງຫຼາຍທັງປວງ ທີ່ເປັນເພື່ອນທຸກ ເກີດແກ່ເຈັບຕາຍ ດ້ວຍກັນທັງໝົດທັງສິ້ນ ອາເວລາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ມີເວນແກ່ກັນແລະກັນເລີຍ ອາພະຍາປັດສາ ຕຸ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ມີຄວາມທຸກກາຍທຸກໃຈເລີຍ ສຸຂີ ອັດຕານັງ ປະລິຫາຣັນຕຸ ຈົ່ງມີຄວາມສຸກກາຍສຸກໃຈ ຮັກສາຕົນໃຫ້ພົ້ນຈາກທຸກໄພອັນຕະລາຍທັງສິ້ນເຖີດ ທ່ານທັງຫຼາຍ ທ່ານໃດທຸກ ຂໍໃຫ້ທ່ານຈົ່ງມີຄວາມສຸກ ທ່ານທັງຫຼາຍ ທີ່ທ່ານໃດສຸກ ຂໍໃຫ້ສຸກຍິ່ງໆຂຶ້ນໄປ ສັບເພ ສັດຕາ ສັດທັງຫຼາຍ ທີ່ເກີດເປັນສາລະພູຊາ ທີ່ເກີດເປັນອັນທະຊາ ທີ່ເກີດເປັນສັງເສທະຊາ ທີ່ເກີດເປັນໂອປາປາຕິກາ ຂໍທ່ານທັງຫຼາຍຈົ່ງມາຮັບເອົາກຸສົນຜົນບຸນ ໃຫ້ທົ່ວທຸກທົ່ວສັດດ້ວຍເຖີດ ອິທັງ ເມ ຍາຕິນາ ໂຫນຕຸ ສຸຂີຕາ ໂຫນຕຸ ຍາຕະໂຍ ຂໍບຸນນີ້ຈົ່ງເຖິງຍາຕິພີ່ນ້ອງທັງຫຼາຍຂອງຂ້າພະເຈົ້າ ຂໍໃຫ້ຍາຕິພີ່ນ້ອງທັງຫຼາຍຂອງຂ້າພະເຈົ້າຈົ່ງເປັນສຸກເປັນສຸກເຖີດ. ໄດ້ແລ້ວເນາະ ຕຽມໄປໃສ່ບາດແລ້ວເດີ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນ ກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ບາຫຸງ ສະຫັດສັງ ອະພິນິມມິຕະສາວຸທັນຕັງ ກະລິເມຂະລັງ ອຸກິດຕະໂຄລະສະເສນະມາລັງ ທານາທິທຳມາວິທິນາ ສິຕະວາ ມຸນິນໂທ ເຕຈະສາ ພະວະ ສຸທັນຕັງ ວິທິນາ ຈິຕະວາ ມຸນິນໂທ ທັນເຕ ຊະສາ ພະວັນຕຸເຕ ໄຊຍະມັງຄະລານິ ນາລະກິລິງ ກັດຈະວັນລັງ ອະຕິອັນຕະພູຕັງ ພາວະກິດຈັກກະມະສະເມວະ ສຸທາທຸນັນຕັງ ເມດຕັງພູເສນາ ວິທິນາ ຈິຕະວາ ມຸນິນໂທ ທັນເຕຊະສາ ພະວັນຕຸເຕ ໄຊຍະມັງຄະລານິ ອຸກິ ກະມະຕິຫະວາ ສຸທາທຸນັນຕັງ ພາວັນຕິໂຍຊະນະປະທັງ ມຸນິມານະວັນຕັງ ເອເຕປິສັງຄະຕະມະໂນ ຈິຕະວາ ມຸນິນໂທ ທັນເຕ ຊະສາ ພະວັນຕຸເຕ ໄຊຍະມັງຄະລານິ ກັດຕະວານະຄັດຖາມຸດຈຸລັງ ເອວະກຳພິວິຍັງ ຈາຍະພຸດທະວັດຈະນັງ ສະນະກາຍະມັດເສ ສັນເຕນະໂສມະ ວິທິນາ ຈິຕະວາ ມຸນິນໂທ ທັນເຕ ຊະສາ ພະວັນຕຸເຕ ໄຊຍະມັງຄະລານິ ສັດຈັງ ວິຫາຍະມະຕິສາ ສັກກະວາທະເກຕຸງ ວາທາພິໂລພິຕະມະນັງ ອະຕິອັນຕະພູຕັງ ປັນຍາປະທີປະສະລິໂຕ ຈິຕະວາ ໂທ ທັນເຕຊະສາ ພະວັນຕຸເຕ ໄຊຍະມັງຄະລານິ ນັນໂທປະນັນ ທາພຸສະຄັງ ວິພຸທັງ ມະຫິຕິງ ພຸດເທນະເທນະພຸສະເກນະ ທະມາປະຍັນໂທ ອິນໂທ ປະເທສາ ວິທິນາ ຈິຕະວາ ມຸນິນ ໂທ ທັນເຕຊະສາ ພະວັນຕຸເຕ ໄຊຍະມັງ ຄະລານິ ທຸກຂາທິດຖິພຸສະເກນະ ສຸ ກາດ. ເອົາ ເວົ້າທຳມະແມ່ລູກເພີນ ເວົ້າແລ້ວແມ່ທຳມະ ເວົ້າທຳມະໄວ້ເດີ ໃຫ້ສິນໃຫ້ທານ ສູດມົນພາວະນາ ເວົ້າທຳມະ ເວົ້າທຳມະ ເວົ້າແນ່ ເອົາເປັນຍາດໂຍມເດີ ແມ່ເວົ້າທຳມະ ປອດ ໄປ ໄດ້ ເວົ້າແມ່ທຳມະ ເປັນເພື່ອນ ເປັນຈັ່ງໃດ ຈັກປີລະ ບວດແລ້ວກໍສົງສານລະເຈົ້ານີ້ ໂອ້ ສາທຸ ຂໍໂມທະນາ ຂອງຕົນຍາດໂຍມທັງໝົດທີ່ມາໃສ່ບາດ ຖືວ່າການສູດໃສ່ບາດຖືວ່າສຳເລັດ. ຂອງຕົນຍາດໂຍມທ່ານໃດເດີ ຢາກມາຮ່ວມອະນຸໂມທະນາໃນມື້ວັນສິນ ແຮມ 15 ຄ່ຳເດືອນ 10 ນີ້ ຂໍຈະເລີນພອນເດີ ລົງມາທາງດ້ານເທິງ.